ທຸກຄົນ ເບິ່ງພາຈັບປາທຸກຄົນ. ນີ້ເນາະພີ່ນ້ອງເນາະ ປາທີ່ວ່າເຮົາໂດດໜອງມື້ນີ້ເນາະ ອັນນີ້ຄືອ້າຍເຮົາເອງນີ້. ກ່ອນຈະໄປຊົມຄລິບວິດີໂອ ຢ່າລືມ ກາບສະບາຍດີພີ່ນ້ອງປ້ອງປາຍເບິດໝູ່ສູ່ຄູ່ສູ່ຄົນເນາະ. ມື້ນີ້ກະສະບາຍດີຕອນເຊົ້າເນາະ. ມື້ນີ້ກະກຸ້ງໜອງທຸກຄົນເອີຍ ກຸ້ງໜອງ ເອົາປາຢູ່ໜອງນີ້ເນາະ ເພາະວ່າໜອງນີ້ມັນຢູ່ລອງຫ້ວຍເນາະທຸກຄົນເນາະ. ນີ້ ຕອນນີ້ບັນຍາກາດຕອນເຊົ້າເລີຍ ລຸຍຕອນເຊົ້າເລີຍທຸກຄົນ. ເພາະວ່າຊິເອົາປາເລີຍເນາະ ເພາະວ່າຊິປັ່ນເຂົ້າທຸກຄົນເນາະ ວ່າເຮົາບໍ່ຮູ້ວ່າຊິໄດ້ປາຫຼາຍຫຼືບໍ່ເນາະ. ມີແຕ່ຖ້າເບິ່ງຕອນທີ່ວ່າເຮົາກຸ້ງນ້ຳມັນແຫ້ງແລ້ວເນາະ ແຕ່ວ່າເຮົາບໍ່ຮູ້ວ່າມັນຊິແຫ້ງມື້ນີ້ບໍ່ ເພາະວ່າເຮົາຕ້ອງໄດ້ເບິ່ງກ່ອນເນາະ ໃຊ້ເວລາກ່ອນທຸກຄົນ. ນີ້ ຕອນນີ້ກຽມແລ້ວເນາະ ນີ້ກໍຄືຈັກດູດນ້ຳເນາະທຸກຄົນເນາະ. ນີ້ໄປດູດຢູ່ໜອງນີ້ ໂອ້ ມັນຍາວພຸ້ນເລີຍເດ້ທຸກຄົນ ມັນຈະຍາວຕາມລອງຫ້ວຍເລີຍເນາະ. ນີ້ເລີຍ ຖ້າສະຕາດຈັກເບິ່ງເນາະ ເພາະວ່າມັນຊິຕິດເຄື່ອງບໍ່. ເຕີມນ້ຳກ່ອນເນາະ ກ່ອນທີ່ສະຕາດຈັກຂອງມັນເນາະ. ນີ້ຄືໜອງລຸ່ມເນາະຄົນເນາະ ແຕ່ວ່າໂຕນີ້ເປັນໜອງເທິງ ເຮົາຈະດູດໜອງນີ້ ເພາະວ່າປານະມັນຫຼາຍໜອງໂຕນີ້ເນາະ. ເຫັນບໍ່ ເພາະປາມັນຖອກເນາະຄົນເນາະ. ໂອເຄເນາະທຸກຄົນເນາະ ມີແຕ່ຖ້າເບິ່ງຕອນທີ່ວ່ານ້ຳມັນປະມານຈະຫຼຸດກວ່ານີ້ເນາະ ຈັກໜ້ອຍເຮົາຊິຖ່າຍເບິ່ງອີກເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ຕອນນີ້ເຮົາກະໄປເບິ່ງອີກນ້ຳເນາະ ເພາະວ່າມັນແຫ້ງສ່ຳໃດແລ້ວທຸກຄົນ. ເພາະວ່າເຮົາດູດໄປແລ້ວປະມານ 20 ປາຍນາທີ ຫຼືວ່າ 30 ນາທີທຸກຄົນ ວ່າມັນລົງສ່ຳໃດເນາະທຸກຄົນເນາະ. ອັນນີ້ຄືອຸປະກອນທີ່ວ່າເຮົາຊິໄປເອົາປາຈັກໜ້ອຍເນາະທຸກຄົນເນາະ. ມີສະດຸ້ງ ອີຫຍັງກໍ ສະວິງເນາະທຸກຄົນເນາະ ແລ້ວກໍຄຸ. ແຕ່ວ່ານ້ຳຍັງບໍ່ໄດ້ລົງປານໃດເນາະທຸກຄົນເນາະ. ອັນນີ້ຄືເຕີມອີກນ້ຳມັນເນາະທຸກຄົນເນາະ ຢ້ານວ່ານ້ຳມັນບໍ່ໄດ້ລົງເນາະ. ປາໂຄດຫຼາຍອີ່ຫຼີທຸກຄົນ ໜ້າຈະຄຸ້ມຄ່າຢູ່ກັບຄ່ານ້ຳມັນເຮົາຊື້ນີ້ນະທຸກຄົນເນາະ. ນີ້ທຸກຄົນ ອັນນີ້ຄືໄມ້ທີ່ເຮົາປັກກີ້ນີ້ເນາະ. ນ້ຳກີ້ນີ້ນະ ຄານີ້ ນ້ຳກີ້ນີ້ຄານີ້ເນາະທຸກຄົນເນາະ ແຕ່ວ່າຍັງບໍ່ຮອດໄມ້ທີ່ເຮົາປັກນີ້ເນາະ. ນີ້ ມີແຕ່ຖ້າເບິ່ງ ຖ້າລຸ້ນນຳກັນເນາະທຸກຄົນເນາະ ວ່າເຮົາຊິໄດ້ປາຫຼາຍຫຼືບໍ່ເນາະທຸກຄົນເນາະ. ຕອນນີ້ນ້ຳກຳລັງລົງຢູ່ທຸກຄົນ. ປາໂທ້ ຖ້າວ່າຈັບປານີ້ມ່ວນແນ່ນອນທຸກຄົນ ມ່ວນແນ່ນອນ. ນີ້ທຸກຄົນ ແຕ່ວ່າເຮົາດູດນີ້ເນາະທຸກຄົນເນາະ ນ້ຳມັນຈະລົງຕັ້ງແຕ່ເທິງພຸ້ນເນາະ ທາງເໜືອພຸ້ນ. ແລ້ວຢູ່ນີ້ມັນບໍ່ໄດ້ຄ່ອຍລົງປານໃດດອກ ເພາະວ່າຢູ່ນີ້ມັນເລິກກວ່າເນາະ ເລິກກວ່າໝູ່ເນາະທຸກຄົນເນາະ. ນີ້ ຢູ່ພີ້ກໍເລິກ ຢູ່ເທິງພຸ້ນ. ນີ້ເນາະທຸກຄົນເນາະ ຖ້າວ່າເຮົາດູດໄປຈັກໜ້ອຍເນາະ ນ້ຳມັນຈະຂາດບ່ອນນີ້ເລີຍທຸກຄົນ. ຂາດບ່ອນນີ້ເຮົາກະດູດໃຫ້ມັນເບິດນີ້ກ່ອນເນາະ ແລ້ວກະເອົາປາຢູ່ໜອງນີ້ເບິດ ແລ້ວກະດູດຕໍ່ໂຕນີ້ອີກ ເພາະວ່າມັນມີອັນບ່ອນທີ່ວ່າມັນບໍ່ໄດ້ເລິກບ່ອນນີ້ເນາະທຸກຄົນເນາະ ມັນຈະມີແບບແນວເກາະມັນເນາະ. ໂອເຄເນາະທຸກຄົນເນາະ ມີແຕ່ຖ້າເບິ່ງຕອນທີ່ວ່າເຮົາໄລ່ຈັບປາເນາະ ໄລ່ຈັບປາຈັກໜ້ອຍທຸກຄົນ. ຖ້າອີກປະມານຊົ່ວໂມງປາຍ ຫຼື 2 ຊົ່ວໂມງນີ້ ນ້ຳໜ້າຈະໝົດເນາະທຸກຄົນເນາະ ໜ້າຈະໝົດ. ນີ້ພີ່ນ້ອງທຸກຄົນເນາະ ຕອນນີ້ນ້ຳກະເລີ່ມບົກແລ້ວທຸກຄົນ ແຕ່ວ່າປານະກະໄດ້ເຫັນຢູ່ທຸກຄົນນີ້ເນາະ. ອັນນີ້ຄືໜອງທີໜຶ່ງເນາະ ໜອງທີສອງກະກຳລັງຊິແຫ້ງຢູ່ທຸກຄົນເນາະ. ແຕ່ວ່າເຮົາລົງໄປເບິ່ງປາທຸກຄົນ ລົງໄປເບິ່ງປາທຸກຄົນ. ປານີ້ພີ່ນ້ອງ ເບິ່ງເດີ ເຮົາຊິຈັບໂຕປາທຸກຄົນ. ໂຕປາ ປາ ປາທຸກຄົນ ປາ. ນີ້ເນາະທຸກຄົນເນາະ ນີ້ກໍຄືປາທຸກຄົນ ເຫັນບໍ່? ນີ້ ເຮົາເອົາແຍງນີ້ເນາະ ນີ້ລຸງເຮົາເອງເນາະທຸກຄົນເນາະ ເພິ່ນເປັນເຈົ້າຂອງໜອງນີ້ເນາະທຸກຄົນເນາະ. ນີ້ປາກຳລັງບົກຢູ່ນຳເນາະ ນີ້ໆໆ ທຸກຄົນເນາະ. ນີ້ປາເນາະທຸກຄົນເນາະ ນີ້ ນີ້ເນາະ ປາດອງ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 ເນາະທຸກຄົນເນາະ. ຮອບແລກ ຮອບແລກ 3 ໂມງພີ່ນ້ອງເອີຍ ຕັ້ງແຕ່ 6 ໂມງເຊົ້າ. ມ່ວນອີ່ຫຼີທຸກຄົນ ມ່ວນອີ່ຫຼີທຸກຄົນ. ປານີ້ຄັກອີ່ຫຼີ ປາທຸກຄົນ ນີ້ໆນະ. ເອົາ ມາເບິ່ງນຳກັນເດີ ມາລຸ້ນນຳກັນ FC ເຮົາເນາະ. ນີ້ພີ່ນ້ອງ ປາໂຕ ເຮົາເລີ່ມດູດນ້ຳຕັ້ງແຕ່ 7 ໂມງເຊົ້າເນາະ ແຕ່ວ່າຕອນນີ້ກໍຮອດ 3 ໂມງຫຍັງແລ້ວເນາະເນາະ ແຕ່ວ່າຍັງອີກໜອງພຸ້ນ ຢູ່ເທິງພຸ້ນ ເພາະວ່ານ້ຳມັນໄຫຼຢູ່ໜອງເທິງເນາະ. ແຕ່ວ່າເບິດເຮົາເອົາປາໂຕນີ້ລະ ເຮົາຊິເອົາໜອງເທິງອີກເນາະເນາະ ວ່າປາຫຼາຍສ່ຳໃດເນາະ. ນີ້ກໍຄືປາ ມີແຕ່ປາກົດ ແລະກໍມີປາປາກໄປພ້ອມທຸກຄົນ. ນີ້ໆໆ ເຫັນບໍ່ ປາທຸກຄົນ ນີ້ທຸກຄົນ ເບິ່ງພາຈັບປາທຸກຄົນ. ມັນໆຢູ່ທຸກຄົນ ນີ້ໆໆ ໂອ້ໂຕ ຄັກອີ່ຫຼີແບບນີ້ນະທຸກຄົນ ເຫັນບໍ່? ນີ້ເຫັນບໍ່ ປາປາກທຸກຄົນ ປາບັກໃຫຍ່ອີ່ຫຼີທຸກຄົນ. ນີ້ປາພີ່ນ້ອງ ນີ້ປາປາກທຸກຄົນ. ໂອ້ຍ ປາກັບປາທຳມະຊາດເນາະ. ປານີ້ບໍ່ໄດ້ລ້ຽງເນາະ ຄືແບບປາມັນປ່ອຍຕັ້ງແຕ່ໜອງເຂົ້າເນາະ ມັນໄປຕາມຫ້ວຍນີ້ລະ. ອັນນີ້ຄືປາທຳມະຊາດລ້ວນໆເນາະ ບໍ່ໄດ້ລ້ຽງເນາະ ຄືແບບປາມັນມາຕາມທຳມະຊາດເລີຍນະ. ໂອ້ຍ ຈັບປາທຸກຄົນ ນີ້ບັກໃຫຍ່ອີ່ຫຼີທຸກຄົນ. ໂອ້ ຄັກອີ່ຫຼີທຸກຄົນ. ຄັກອີ່ຫຼີປານີ້ນະ. ໂຕ ເບິ່ງປາທຸກຄົນ. ນີ້ທຸກຄົນເນາະ ຕອນທີ່ວ່າເຮົາໄດ້ປາແລ້ວເນາະທຸກຄົນເນາະ ເຮົາດູດໄປແລ້ວໜອງໜຶ່ງເນາະ ຍັງອີກໜອງສອງເນາະ. ເຮົາຊິພາໄປເບິ່ງປາເລີຍທຸກຄົນ ປາທີ່ເຮົາໄດ້ມາທຸກຄົນເນາະ ວ່າຫຼາຍສ່ຳໃດທຸກຄົນ. ນີ້ທຸກຄົນ ປາປາກເນາະທຸກຄົນເນາະ ມີປາກົດພ້ອມນີ້ທຸກຄົນ. ປາກົດບັກໃຫຍ່ອີ່ຫຼີທຸກຄົນ ສ່ຳແຂນໄດ້ນີ້ໄດ໋. ແລ້ວກໍປາປາກສ່ຳຝ່າມືເນາະເນາະ ນີ້ ມີ 5 ນິ້ວນະ ສ່ຳ 5 ນິ້ວເນາະ. ນີ້ທຸກຄົນເອີຍ ໄດ້ຫຼາຍຢູ່ທຸກຄົນ ໄດ້ຫຼາຍຢູ່. ຖ້າວ່າໃສ່ຄຸນີ້ກໍເຕັມປະມານຄຸໜຶ່ງເນາະທຸກຄົນເນາະ ປານີ້ນະ. ຖ້າວ່າໃສ່ກໍຄຸໜຶ່ງເນາະ ຖ້າວ່າຕິດເປັນກິໂລນີ້ກໍປະມານ 15 ໂລເນາະເນາະ ຄວາມນ້ຳໜັກຂອງມັນນະ. ປາທີ່ວ່າເຮົາດູດໜອງມື້ນີ້ເນາະ ເຮົາດູດໜອງທຸກຄົນ ໄດ້ຫຼາຍຢູ່ທຸກຄົນ 15 ໂລໄດ໋ທຸກຄົນເອີຍ ປະມານ 15 16 ນີ້ແຫຼະ. ປາຄໍ ມີປາກົດ ມີປາປາກ ແລ້ວກະປາຕອງເນາະທຸກຄົນເນາະ. ນີ້ກະລຸງ ແລ້ວກະອ້າຍນ້ອງເຮົາກຳລັງກິນເຂົ້າຢູ່ພີ່ນ້ອງເອີຍ. ນີ້ທຸກຄົນ ມາ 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 FC ມາກິນເຂົ້ານຳກັນມາ ສົດໆອີ່ຫຼີທຸກຄົນ ກິນແບບດິບໆເລີຍທຸກຄົນ. ດິບໆສົດໆ ແລ້ວກໍປີ້ງກໍມີ ເບິດແລ້ວ ປີ້ງນີ້ຍັງໂຕດຽວນີ້. ນີ້ຄືບ່ອນດັງໄຟເນາະທຸກຄົນເນາະ. ອັນນີ້ຄືອ້າຍເຮົາເອງນີ້. ອັນນີ້ແຂກເນາະທຸກຄົນ ແຂກມາຊ່ອຍວຽກມື້ອື່ນແຫຼະນີ້. ແຂກນະຄອນຕົວເຮືອນ ແຂກມາແຕ່ບ້ານກະຍອງ ມາແຕ່ໄກເຕີບ. ບ້ານກະຍອງກັບບ້ານນາລ່ອງມາເຈີກັນລະບັດນີ້. ຄືພວກເຮົາກໍຄືເປັນຄົນເມືອງນອງເນາະທຸກຄົນເນາະ ແຕ່ວ່າຢູ່ເຊທະໝວກເປັນເດືອນໜຶ່ງແລ້ວທຸກຄົນ ຮອດເດືອນໜຶ່ງແລ້ວ ຄົບຮອບເດືອນໜຶ່ງເລີຍທຸກຄົນ. ເພາະວ່າເຮົາມາຕອນນັ້ນກໍວັນທີ 26 ເນາະທຸກຄົນເນາະ. ນີ້ອາຫານການກິນໃນມື້ນີ້ເນາະ ກິນແບບທຳມະຊາດ ຫາກິນຕາມໜອງຕາມຫ້ວຍນີ້ທຸກຄົນເອີຍ. ອັນນີ້ຄືໜອງເນາະ ຈັກໜ້ອຍກະຊິໄດ້ເອົາປາຢູ່ໜອງນັ້ນອີກເນາະທຸກຄົນເນາະ ເພາະວ່າໜອງນັ້ນນະກະນ້ຳເລີ່ມແຫ້ງແລ້ວ ເລີ່ມບົກແລ້ວເນາະ. ນີ້ ກີ້ນີ້ເນາະ ເຮົາເອົາໜອງໂຕນີ້ ນີ້ ແລ້ວເຮົາເອົາໄດ້ແລ້ວເນາະທຸກຄົນເນາະ ໄດ້ 10 ປາຍໂລແລ້ວໜອງນີ້ນະ. ແຕ່ເຮົາຖ້າລຸ້ນອີກໜອງໂຕນັ້ນເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ຕອນນີ້ກຳລັງດູດຢູ່ ເຮົາດູດຕັ້ງແຕ່ເຊົ້າພຸ້ນເດ້ທຸກຄົນ. ເຮົາເລີ່ມດູດຕັ້ງແຕ່ 7 ໂມງເນາະ ຕອນນີ້ກະ 4 ໂມງແລ້ວທຸກຄົນເອີຍ. ປາດອກ ປາດອກນີ້ທຸກຄົນ ປາດອກ ປາດອກເນາະ. ໃຊ່ ເຂົາວ່າປາຕາໄຊນີ້ນະ ປາຕາໄຊ ປາຈອກ ບ້ານເຮົານະ ຢູ່ເມືອງນອງ ບ້ານເຮົາປາຈອກເນາະ ປາຈອກ ປາຈອກ. ໄທເຊທະໝວກເອີ້ນວ່າປາຕາໄຊເນາະ. ນີ້ ອາຫານການກິນທຸກຄົນ ກິນແບບງ່າຍໆ ສະບາຍໆ. ນີ້ຄືອ້າຍຂ້າພະເຈົ້າເອງເນາະທຸກຄົນເນາະ. ເຈົ້າເຂົ້າຢູ່ສະບາຍ ຜູ້ບໍ່ສະບາຍ ເພິ່ນຜູ້ນັ່ງ ເພິ່ນລຸກມາລຸ້ງ ເພິ່ນບໍ່ສະບາຍ ເພິ່ນບໍ່ແມ່ນທຳມະດາ ເພິ່ນຂຸດໜອງ. ນີ້ຄື ເຈົ້າຂອງໜອງເນາະພີ່ນ້ອງເອີຍ ກໍຄືລຸງເຮົາເອງເນາະ ເພິ່ນເປັນເຈົ້າຂອງໜອງນີ້ແຫຼະທຸກຄົນເອີຍ. ນີ້ເພິ່ນເຮັດເພື່ອສະບາຍເອົາກິນເນາະ ເພື່ອລູກເພື່ອຫຼານນີ້ແຫຼະທຸກຄົນເອີຍ ເພື່ອລູກເພື່ອຫຼານ ເວລາມາໃຫຍ່ໆ ກໍເວລາມີວຽກແບບວຽກຈຳເປັນເນາະທຸກຄົນເນາະ ມີແຕ່ເອົາຈັກແລ້ວກະດູດໄດ້ກິນປາເນາະທຸກຄົນເນາະ. ຄົນຫວຽດເຂົາມັກຂີ້ເຖົ້າເດ້ ຄົນຫວຽດວ່າແຊບ ຖືກຂີ້ເຖົ້າ ເອົາຂີ້ເຖົ້າ ຂີ້ເຖົ້ານີ້ນະ. ນີ້ພີ່ນ້ອງເອີຍ ຕອນນີ້ຫາເກັບຫອຍເນາະພີ່ນ້ອງເອີຍ ຕອນນີ້ກໍເລີ່ມຄ່ຳເລີ່ມມືດແລ້ວພີ່ນ້ອງເອີຍ. ນີ້ຫາເກັບຫອຍພີ່ນ້ອງ ມາເກັບຫອຍຊ່ອຍເດີພີ່ນ້ອງເດີ FC ເດີ. ອັນນີ້ເຂົາເອີ້ນຫອຍຫຍັງ? ຫອຍຈັບກີ້ ຫອຍຜູ້ຍິງເດີນີ້ເດີທຸກຄົນເດີ. ບາງຄົນເຂົາບໍ່ໄດ້ກິນເດ້ ຫອຍຜູ້ຍິງນີ້ເດ້ ຫອຍຢ້ານ. ນີ້ເນາະພີ່ນ້ອງ ຫາເກັບຫອຍເນາະ. ດຽວວ່າ ດຽວເຂົາພວກຜູ້ຊາຍເມືອຫາມາ ແມ່ນບໍ່? ນີ້ເຮົາດູດໂຕນີ້ເນາະ ຕອນນີ້ກະກຳລັງນ້ຳມັນລົງຢູ່ເນາະພີ່ນ້ອງເອີຍ. ປາມັນໂຮມຢູ່ນີ້ເບິດພີ່ນ້ອງເອີຍ ປາມັນໂຮມຢູ່ນີ້ແຫຼະ. ນີ້ທຸກຄົນ ດູດນ້ຳມື້ນີ້ເນາະ ຈົນຄ່ຳເລີຍ ແຕ່ເຊົ້າຮອດຄ່ຳພີ່ນ້ອງເອີຍ ພາກັນເກັບປາພີ່ນ້ອງ. ນີ້ປາ ນີ້ປາທຸກຄົນ. ໂອ້ ພີ່ນ້ອງ ຫາກິນມື້ນີ້ຈົນຄ່ຳ. ນີ້ທຸກຄົນເນາະ ຜົນງານທີ່ໄດ້ມື້ນີ້ເນາະ ດູດໜອງພີ່ນ້ອງເອີຍ ກໍໄດ້ຫຼາຍເຕີບຢູ່ທຸກຄົນ. ອັນນີ້ຄືບ່ອນໜຶ່ງທີ່ເຮົາເອົາໄວ້ ທີ່ວ່າມັນຍັງເປັນໆເນາະທຸກຄົນເນາະ ທີ່ວ່າຍັງບໍ່ໄດ້ຕາຍທຸກຄົນ. ນີ້ຢູ່ໝໍ້ທອງເລີຍ. ນີ້ທຸກຄົນ ເຫັນບໍ່? ອັນນີ້ຄືປາຄໍ່ ແລ້ວກໍປາກົດໃຫຍ່ເນາະທຸກຄົນເນາະ. ນີ້ ນີ້ພີ່ນ້ອງເອີຍ ອັນນີ້ຄືປາປາກເນາະ ຜົນງານທີ່ໄດ້ມື້ນີ້ເນາະ. ອັນນີ້ຄືບ່ອນໝໍ້ທອງທີ່ວ່າໂຕຍັງເປັນໆເນາະ. ນີ້ ອ້າຍເຮົາກຳລັງເຮັດກິນຢູ່ພີ່ນ້ອງ. ນີ້ ຜົນງານທີ່ໄດ້ມື້ນີ້ພີ່ນ້ອງເອີຍ ນີ້ຄືປາຂາວເນາະ ປາຂາວ ປາປຸກ ປາປາກເນາະ. ນີ້ ນີ້ ອັນນີ້ຄືປາກົດກັບປາຄໍ່ນີ້ ເອົາໄວ້ທາງຫາງນີ້. ນີ້ ເຫັນບໍ່ທຸກຄົນ? ຄລິບເຮົາກໍມີແຕ່ສ່ຳນີ້ແຫຼະມື້ນີ້ເນາະທຸກຄົນເນາະ. ອັນນີ້ຄືລຸງເຮົາເອງເນາະ ເຈົ້າຂອງໜອງແຫຼະນີ້ນະ ກຳລັງແຍກປາຢູ່ທຸກຄົນເນາະ. ນີ້ ນີ້ ປາທີ່ໄດ້ມື້ນີ້ເນາະ ກໍຫຼາຍເຕີບຢູ່ພີ່ນ້ອງ. ຄັນຢາກໄດ້ກິນປາແລ້ວມາເປັນເມຍນ້ອຍ ແນ່ ເປັນເມຍນ້ອຍລຸງນີ້ວ່າ ຢາກໄດ້ປາ ຢາກກິນປາທຸກມື້ນະ. ໂອເຄເນາະທຸກຄົນເນາະ ຄລິບເຮົາໃນມື້ນີ້ເນາະ ຖືວ່າມີແຕ່ສ່ຳນີ້ເລີຍ ເພາະວ່າຫາກິນແຕ່ເຊົ້າຮອດຄ່ຳເນາະທຸກຄົນເນາະ. ກໍຊິປະມານນີ້ຜົນງານຂອງເຮົາ.